ຕອນບ່າຍຂອງວັນທີ 25 ມິຖຸນາ 2026 ທີ່ນະຄອນຫຼວງວຽງຈັນ, ທ່ານຮອງສາດສະດາຈານ ປະລິນຍາເອກ ທອງສະລິດ ມັງໜໍ່ເມກ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ໃຫ້ກຽດຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານປະລິນຍາເອກ ກາວ ກິມຮຸ່ນ ເລຂາທິການໃຫຍ່ອາຊຽນ ພ້ອມດ້ວຍຄະນະ. ໃນໂອກາດເຄື່ອນໄຫວເຂົ້າຮ່ວມກອງປະຊຸມລັດຖະມົນຕີວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳອາຊຽນຄັ້ງທີ 22 ທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວເປັນເຈົ້າພາບ. ທ່ານຮອງສາດສະດາຈານ ປະລິນຍາເອກ ທອງສະລິດ ມັງໜໍ່ເມກ ມີຄຳເຫັນວ່າ ກອງປະຊຸມລັດຖະມົນຕີວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳອາຊຽນຄັ້ງທີ 22 ໃນຄັ້ງນີ້ ບໍ່ສາມາດເກີດຂຶ້ນໄດ້ ຖ້າບໍ່ໄດ້ຮັບການເອົາໃຈໃສ່, ພົວພັນສະໜິດແໜ້ນ ແລະ ປະສານສົມທົບກັນຢ່າງກົມກຽວ ລະຫວ່າງຄະນະກອງເລຂາຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍຄືກະຊວງສຶກສາທິການ ແລະ ກິລາ, ຄະນະຮັບຜິດຊອບຂອງກອງເລຂາອາຊຽນ ທີ່ໄດ້ມີຄວາມພະຍາຍາມໃນການກະກຽມຄວາມພ້ອມຫຼາຍດ້ານ ເພື່ອເຮັດໃຫ້ກອງປະຊຸມໃນຄັ້ງນີ້ປະສົບຜົນສຳເລັດຕາມຈຸດປະສົງ ແລະ ຄາດໝາຍທີ່ວາງໄວ້ຢ່າງຈົບງາມ. ການມາຢ້ຽມຢາມ ແລະ ເຂົ້າຮ່ວມຂອງທ່ານພ້ອມດ້ວຍຄະນະໃນຄັ້ງນີ້ ຖືເປັນນິມິດໝາຍທີ່ດີ ແລະ ມີຄວາມສຳຄັນ, ເປັນການສືບຕໍ່ຈັດຕັ້ງຜັນຂະຫຍາຍບັນດາເນື້ອໃນທີ່ໄດ້ລະບຸໃນກອບອາຊຽນ, ເຊິ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍໄດ້ຮັບກຽດເປັນເຈົ້າພາບ, ເປັນຕົ້ນແມ່ນ ກອງປະຊຸມສຸດຍອດອາຊຽນຄັ້ງທີ 44, ກອງປະຊຸມແບບຄົບຄະນະ ແລະ ໃນກອງປະຊຸມດັ່ງກ່າວ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍໄດ້ຢັ້ງຢືນຢ່າງໜັກແໜ້ນຕໍ່ຄວາມໝາຍໝັ້ນ, ສືບຕໍ່ເພີ່ມທະວີຄວາມເຂັ້ມແຂງຂອງປະຊາຄົມອາຊຽນ, ຮັດແໜ້ນການເຊື່ອມໂຍງເຊື່ອມຈອດດ້ານຕ່າງໆ, ໂດຍສະເພາະດ້ານເສດຖະກິດ, ສົ່ງເສີມການຄ້າ, ການລົງທຶນພາຍໃນອາຊຽນ, ຮັດແໜ້ນຄວາມແຕກໂຕນດ້ານການພັດທະນາ ແລະ ການໄປມາຫາສູ່ລະຫວ່າງປະຊາຊົນໃຫ້ຫຼາຍຂຶ້ນ. ຄຽງຄູ່ກັນນີ້, ບັນດາປະເທດອາຊຽນຂອງພວກເຮົາກໍຕ້ອງສືບຕໍ່ເສີມຂະຫຍາຍການພົວພັນຮ່ວມມືກັບຄູ່ຮ່ວມມືພາຍນອກ, ເຮັດໃຫ້ບົດບາດສຳຄັນກາຍເປັນແກນກາງຂອງອາຊຽນ ໃນໂຄງສ້າງການຮ່ວມມືພາກພື້ນທີ່ພວມຜັນແປ ແລະ ບົດບາດສຳຄັນຂອງອາຊຽນ. ທ່ານຮອງສາດສະດາຈານ ປະລິນຍາເອກ ທອງສະລິດ ມັງໜໍ່ເມກ ກ່າວຕື່ມວ່າ, ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍໄດ້ຖືເອົາວຽກງານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳເປັນໃຈກາງໃນການຂັບເຄື່ອນວຽກງານຂອງປະເທດ ແລະ ສິ່ງສຳຄັນ, ລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຮັບຮອງເອົາຍຸດທະສາດ ແລະ ແຜນພັດທະນາວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳແຫ່ງຊາດ 2026 ຫາ 2040 ທີ່ເປັນຍຸດທະສາດແຫ່ງການພັດທະນາ ແລະ ປ່ຽນແປງໃໝ່ໃນຂົງເຂດວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວພວກເຮົາ. ພ້ອມເຊື່ອໝັ້ນວ່າ ຍຸດທະສາດ ແລະ ແຜນພັດທະນາວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳແຫ່ງຊາດນີ້ ເປັນໜຶ່ງໝາກຜົນທີ່ສຳຄັນໃນການລິເລີ່ມຈັດຕັ້ງປະຕິບັດແຜນປະຕິບັດງານອາຊຽນ ດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ 2026 ຫາ 2035 ໃຫ້ປາກົດຜົນເປັນຈິງຢ່າງມີວິທະຍາສາດ, ມີປະສິດທິພາບ ແລະ ປະສິດທິຜົນສູງ. ພ້ອມເຊື່ອໝັ້ນວ່າ ກອງປະຊຸມລັດຖະມົນຕີວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳອາຊຽນຄັ້ງທີ 22 ກອງປະຊຸມທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວເປັນເຈົ້າພາບ ທີ່ຈະຈັດຂຶ້ນນີ້ ຈະໄດ້ຮັບການສະໜັບສະໜູນເອົາໃຈໃສ່ຢ່າງໃກ້ຊິດຕິດແທດ ລະຫວ່າງຄະນະກະກຽມກອງປະຊຸມຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວພວກເຮົາ ແລະ ຄະນະກຳມະການກອງເລຂາອາຊຽນ, ໂດຍສະເພາະແມ່ນພາຍໃຕ້ການອຳນວຍຊ່ວຍຄວບຄຸມບໍລິຫານຂອງທ່ານເອງ, ຈຶ່ງເຮັດໃຫ້ກອງປະຊຸມດັ່ງກ່າວໄດ້ຮັບໝາກຜົນສຳເລັດຕາມຄາດໝາຍ ແລະ ມີຜົນສຳເລັດອັນຈົບງາມ.